ໝາກກ້ວຍ ນ້າບ່າວເອົາມາແຕ່ເຊໂປນເດີ ບົ່ມປະມານມື້ສອງມື້ກໍໜ້າຊິ ໂອ້ ອັນນີ້ສຸກແລ້ວລະວະ ສຸກແລ້ວນະ ສຸກເປັນບາງໜ່ວຍນະ. ໂອ້ ໝາກກ້ວຍ ໝາກກ້ວຍຫຍັງນີ້ເຂົາເຈົ້າຮ້ອງເນາະ? ກ້ວຍຫອມບໍ່? ແຊບເດ້ ໝາກກ້ວຍນີ້ນະ. ອ້າວ ເນາະພີ່ນ້ອງ ເປັນແນວໃດ ອາຍບໍ່? ອາຍກ້ອງບໍ່ ຫຼືແນວໃດ? ບໍ່ອາຍນະ. ບໍ່ແມ່ນ ບໍ່ແມ່ນ. ບໍ່ແມ່ນດອກ. ມາຫັນຫຼັງໃສ່ເລີຍພີ່ນ້ອງເອີຍ. ຫັນຂ້າງໃສ່ປີ້ງປາ ປີ້ງປາເລີຍບັດນີ້. ໃຜມາຫາເຈົ້າມື້ນີ້? ຄືບ່າວຕາກັບບ່າວຫວຽດ. ບ່າວຕາກັບບ່າວຫວຽດ. ໂອ້ ບໍ່ວ່າຊິຫັນຫຼັງໃຫ້ກັນແບບນັ້ນເນາະ. ບ່າວຫວຽດ ບ່າວຕາມາກໍເຮັດແບບນີ້ບໍ່? ບໍ່ ເວົ້ານຳ. ບໍ່ ລາວ ອັນນ້ອງເຈົ້າຫັ້ນນະ ຫັນຫຼັງແບບນີ້ເລີຍ ຫຼືວ່າ ບໍ່ຫັນຫຼັງ? ເວົ້າ ເວົ້ານຳ. ໂອ້ ນ້າບ່າວມາເປັນຫຍັງຄືບໍ່ຢາກເວົ້ານຳນ້າບ່າວ? ບໍ່ ເປັນຫຍັງ? ບໍ່ຮູ້ກັນ. ຕາຍບາດນີ້. ມັນກໍບໍ່ຄັກປານໃດແຫຼະ FC ເພິ່ນຊິວ່າຫັ້ນແຫຼະເນາະ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ທາງໃກ້ທາງໄກເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈອນ Channel ເນາະ. ມື້ນີ້ເຮົາກໍພາກັນລົງມາຈາກເຊໂປນເນາະ ພໍ່ແມ່ພີ່ນ້ອງ ມາກໍຜ່ານໜ້າບ້ານນ້ອງບຸນທະວີ ພໍ່ແມ່ພີ່ນ້ອງເອີຍ ກໍເລີຍມາຢ້ຽມມາຢາມເພິ່ນເນາະ. ມາຮອບນີ້ແປກຫູແປກຕາພີ່ນ້ອງເອີຍ ມາຮອບນີ້ ໂອ້ໂຫ ໄດ້ຮອດເສົາພີ່ນ້ອງບັດນີ້. ປາດ ເສົາລຽງກັນສະຫຼຸດສະຫຼາຍພີ່ນ້ອງເອີຍ. ໂອ້ ສະບາຍດີເດີເຈົ້າ. ເອີ ສະບາຍດີ ທາງບ່າວລາຍ ບ່າວນ້ອຍຊຽງລາຍເນາະ. ດີໃຈນຳນ້ອງເພິ່ນເນາະ. ໂດຍ ໄດ້ເສົາ ປາດ ແຕ່ໄດ້ເສົາ ຊິໄດ້ເຮັດເຮືອນໃໝ່ເດ້ນີ້. ເນາະ ເປັນບຸນຂອງນ້ອງເພິ່ນ. ແມ່ນ ຈັ່ງໃດກໍສະແດງຄວາມດີໃຈນຳນ້ອງເພິ່ນນຳພີ່ນ້ອງເອີຍ. ປາດ ໂອ້ ທາງໜ້າກໍບລັອກອີກ. ອ້າວ ໄດ້ທັງເສົາໄດ້ທັງບລັອກພີ່ນ້ອງເອີຍ. ດີໃຈນຳນ້ອງເພິ່ນຄືກັນ. ໂດຍ ນັ້ນກໍພາກັນຕັດແນ່ນໆໆ. ອໍ ຕົ້ນໄມ້ເດ້. ອໍ ບໍ່ຮູ້ວ່າເພິ່ນຊິປຸກເຮືອນບໍ່ທັນ. ໂອ້ ໂອ້ ອ່ະ ພີ່ນ້ອງເອີຍ ດຽວໄປຫານ້ອງເພິ່ນກ່ອນ. ສະບາຍດີເດີ. ໂອ້ ຟ້າກໍມືດຄຶ້ມພີ່ນ້ອງເອີຍ ຝົນກໍລົງເມັດປ່ອຍໆເນາະ ຝົນຊິຕົກ. ເຮັດຫຍັງຄັບ? ມາ ມາ ມາ. ເອົາ ສະບາຍດີນ້ອງ. ໂດຍ ມາສາຍຟ້າແລັບ ມາປີ້ບັກຫຼ້າ. ໄປເຮັດຫຍັງຢູ່ແຈນະ? ເປັນແນວໃດນະ? ເປັນແນວໃດຄືເປັນນັ່ງດີຢູ່ແຈພຸ້ນ? ແປກແທ້. ອ້າວ ໝາກກ້ວຍ ນ້າບ່າວເອົາມາແຕ່ເຊໂປນເດີ ບົ່ມປະມານມື້ສອງມື້ກໍໜ້າຊິ ໂອ້ ອັນນີ້ສຸກແລ້ວລະວະ. ສຸກແລ້ວນະ ສຸກເປັນບາງໜ່ວຍນະ. ໂອ້ ໝາກກ້ວຍ ໝາກກ້ວຍຫຍັງນີ້ເຂົາເຈົ້າຮ້ອງເນາະ? ກ້ວຍຫອມບໍ່? ແຊບເດ້ ໝາກກ້ວຍ ໝາກກ້ວຍນີ້ນະ ກ້ວຍຫອມບໍ່ວະນີ້ເນາະ. ໂອ້ ອ້າວ ເນາະພີ່ນ້ອງ. ເປັນແນວໃດ ອາຍບໍ່? ອາຍກ້ອງບໍ່ ຫຼືແນວໃດ? ບໍ່ອາຍນະ. ບໍ່ແມ່ນ ບໍ່ແມ່ນ. ບໍ່ແມ່ນດອກ. ມາຫັນຫຼັງໃສ່ເລີຍພີ່ນ້ອງເອີຍ. ຫັນຂ້າງໃສ່ປີ້ງປາ ປີ້ງປາເລີຍບັດນີ້. ໃຜມາຫາເຈົ້າມື້ນີ້? ຄືບ່າວຕາກັບບ່າວຫວຽດ. ບ່າວຕາກັບບ່າວຫວຽດ. ໂອ້ ບໍ່ວ່າຊິຫັນຫຼັງໃຫ້ກັນແບບນັ້ນເນາະ. ບ່າວຫວຽດ ບ່າວຕາມາກໍເຮັດແບບນີ້ບໍ່? ບໍ່ ເວົ້ານຳ. ບໍ່ ລາວ ອັນນ້ອງເຈົ້າຫັ້ນນະ ຫັນຫຼັງແບບນີ້ເລີຍ ຫຼືວ່າ ບໍ່ຫັນຫຼັງ? ເວົ້າ ເວົ້ານຳ. ໂອ້ ນ້າບ່າວມາເປັນຫຍັງຄືບໍ່ຢາກເວົ້ານຳນ້າບ່າວ? ບໍ່ ເປັນຫຍັງ? ບໍ່ຮູ້ກັນ. ຕາຍບາດນີ້. ມັນກໍບໍ່ຄັກປານໃດແຫຼະ FC ເພິ່ນຊິວ່າຫັ້ນແຫຼະ ເນາະ ພີ່ນ້ອງເອີຍເນາະ ບໍ່ຮູ້ນະຄືກັນເດ້ເນາະ ເຮົາຄືເນາະ ພີ່ນ້ອງເອີຍເນາະ ເຮົາກະເຄີຍຖ່າຍນ້ອງເພິ່ນຢູ່ນະ ພີ່ນ້ອງເອີຍເນາະ ມາ ຖ່າຍຢູ່ ຄືມາຊ່ວງກ່ອນໆນະເນາະ ມາປະມານເທື່ອສອງເທື່ອສາມເທື່ອລະມັ້ງນີ້. ກໍມາມື້ນີ້ເພິ່ນວ່າຫັນຫຼັງໃສ່ກັນເນາະ ກຽດກັນຫຍັງເນາະ ຊັງກັນຫຍັງເດ້ເນາະ ຊັງນ້າບ່າວບໍ່ ຫຼືແນວໃດ? ຫັນຫຼັງໃສ່ກັນເດ້ພີ່ນ້ອງເອີຍເນາະ ຂະມັງກັນ ຂະມັງກັນແລ້ວ ຈຳນ້ອງຊາຍແລ້ວ ຈຳນ້ອງຊາຍແລ້ວ ຂະມັງ ສ້າງເທພື້ນບ້ານ ແຕ່ວ່າບໍ່ອັນນັ້ນພີ່ນ້ອງເນາະ ແລ້ວກໍວ່າຂະມັງ ວ່າເຮັດປານໃດລະບ່າວເອີຍ ລະວ່າ ນີ້ຄືກັນແຫຼະ ຂະມັງນັ້ນແຫຼະ ລະບ່າວກໍໄດ້ເນາະ ມາແລ້ວຫັນຫຼັງໃຫ້ກັນເນາະ ກິນເຂົ້າແລງກັນຍັງ ບໍ່ທະວີ ຍັງບໍ່ໄດ້ກິນບໍ່? ເອົາແມງແຄງມາ ຮະ? ແມງແຄງ ມາ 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 ໂອ້ ຄິດຢາກຢູ່ເດ້ແມງແຄງນີ້ ເຕີ ມັນຍ່ຽວ ຍ່ຽວໃສ່ປາກ ຕາຍ ໂອ້ ໂອ້ ກິນອີກແລ້ວກໍເຂົ້າປາກນີ້ຍ່ຽວ ເຕີ ຫອມໆ ຫອມໆເລີຍ ຫອມເລີຍ ແມງແຄງ ຂໍແລ້ວເນາະ ເຈົ້າຫາໃຫ້ນ້າບ່າວໄດ້ບໍ່? ບໍ່ ນ້າບ່າວຊິເອົາເງິນໃຫ້ເດີ. ໄອ້ຄົມບໍ່ມີ ບໍ່ມີບໍ່? ຫຼາຍບໍ່? ຫຼາຍຢູ່. ໂອ້ ຫາໄວ້ໂລດ ນ້າບ່າວຊິມາຊື້ເອົານຳເດີ. ໄປ ມາແຕ່ມາຕາກແລ້ວກໍເອົາກິນມາເລີຍ. ຢູ່ກົກຫົວມັນມີ. ເຮັດແນວໃດ ເອົາເຍືອງເອົາບໍ່ ຫຼືວ່າຍາມເອົາຍາມກາງເວັນ? ເອົາເງິນໄປເອົາ. ຄັນວ່າໄດ້ ນ້າບ່າວຊິຊື້ນະ. ຫຼາຍ. ນ້າບ່າວຢາກປົ່ນ ຈັກສອງສາມໂຕກໍໄດ້ດອກເນາະ. ປົ່ນໃສ່ອັນ ແຊບ ອັນອີ່ຫຍັງວະ ໃສ່ອັນໃບຜັກບົວບໍ່? ໃສ່ຫຍັງກໍໄດ້ຄືກັນ ໃສ່ຜັກທຽມເນາະ. ສອງສາມໂຕ ສອງສາມໂຕກໍໄດ້ ສອງສາມໂຕ. ແລ້ວກໍນີ້ບັດນີ້ ໜຶ້ງຜັກຍອດຂ່າ ເມື່ອກີ້ກໍຈອກ ເປັນໄງ ນັ້ນ ອອກລິດເລີຍ ຂອງແທ້ ຖືກໂຕຂອງແທ້ພີ່ນ້ອງ. ໂອ້ ກໍໝາກພິກ ໂອ້ ແຕ່ບໍ່ ໝາກພິກມັນເຕັມຢູ່ ແດງເຕັມເຕີງຢູ່. ໝາດເບິດ ໝາດເບິດປາກ ກິນເຂົ້າບໍ່ແຊບ ໝາດເບິດປາກ ໝາດເບິດລີ້ນ. ກິນເຂົ້າບໍ່ແຊບແລ້ວ ບໍ່ແລງ ນີ້ ມາລີ້ນຫາດແລ້ວ. ມອງອັນປາກຂ້ອຍບາດພໍດີເລີຍ. ກິນໂຄດແຮງເລີຍ ເນາະ. ຂະໜາດກິນຍັງແຮງນະນີ້ ແສບເບິດດັງເລີຍ. ໂອ້ ມືແຕ່ວ່າຈົນແດງແລ້ວບັດນີ້ ມັນຈັບຢູ່ນີ້ ຈັບໃນກະເປົາ. ຊ່ວງຝົນຕົກພີ່ນ້ອງເອີຍເນາະ ມັນຊິບໍ່ລັກເນາະ. ແມ່ນ ປີກມັນປຽກ ປີກມັນປຽກ ແລ້ວກໍບໍ່ຄ່ອຍບິນປານໃດ. ຄັນວ່າປີກບໍ່ປຽກນີ້ຄືແບບຈັບມັນບໍ່ໄດ້ດອກ. ແມ່ນ ມັນຢູ່ຕົ້ນໝາກແງວ ຕົ້ນໝາກເຄາະເນາະ. ແມ່ນ ຕົ້ນໝາກເຄາະເດ້ ຕົ້ນໝາກເຄາະ. ມັນມັກຢູ່ໃນຕົ້ນໝາກເຄາະເນາະ. ຕົ້ນສອງຕົ້ນ ຕົ້ນນັ້ນຍັງມີໃບມັນກໍມີ. ບໍ່ ກາງຄືນອັນເຈົ້າກໍໄປກ້ານເນາະ ມັນຈັ່ງບໍ່ລັກ. ໄປເຍືອງເອົາ ບໍ່ມີໂຄມ ບໍ່ມີໂຄມ. ສ່ວນຫຼາຍກໍມີຄົນໄປຫາກ້ານຫາເຍືອງຢູ່ບໍ່? ບໍ່ ແມງແຄງບໍ່ຄ່ອຍມີບໍ່? ໄປກໍໄປແຕ່ນາເຂົາເອງ ບໍ່ໄປນາຜູ້ອື່ນ. ອໍ ໄປນາກັນ. ອໍ ແບບວ່າບໍ່ໄດ້ໄປຫາກິນຢູ່ນາກັນ ໄປຫານາໃຜນາມັນ. ອໍ ມີຫຼາຍຢູ່ເນາະ ແຕ່ການມານັ່ງໄປນາເລີຍ ສາຍຟ້າ ມານັ່ງເດ້ ມານັ່ງໃກ້ໆກັນ ຢ່າຫ່າງເຫີນຫຼາຍເຮີ້ຍ. ມື້ອື່ນນະບ່າວມາໃໝ່ຄືເກົ່າເດ້ ເຈົ້າກໍຈະໄດ້ເຫັນໜ້າຂ້ອຍດຸຢູ່. ມາລອບນີ້ເພິ່ນປ່ຽນໄປເດ້ພີ່ນ້ອງເອີຍເນາະ. ເຈົ້າຈື່ບໍ່? ຊື່ຫຍັງນີ້? ບໍ່ຈື່ຊື່ ຊື່ຄົນ ອັນນີ້ເດ້ ໃຜນີ້? ບໍ່ວ່າ ວ່າຫຍັງ? ວ່າລືມຊື່. ແຕ່ວ່າຈື່ຄົນບໍ່? ໂດຍ. ອັນນີ້ເດ້ ມານວດນີ້ ຈື່ບໍ່? ບໍ່ຈື່. ຈື່ຄົນບໍ່? ໂດຍ. ອາທິດໜຶ່ງມາຫາເພິ່ນເທື່ອໜຶ່ງ ເພິ່ນລະບໍ່ຈື່ພີ່ນ້ອງເນາະ. ເພາະວ່າ ຈື່ແຕ່ບ່າວລີກັບບ່າວຕຽງ. ໂດຍ. ເນາະ ພີ່ນ້ອງເອີຍເນາະ. ໃນທີມງານນີ້ຄືແບບ ບ່າວລີກັບບ່າວຕຽງຄືແບບເພິ່ນມາແບບທຸກມື້ພີ່ນ້ອງເນາະ. ມີມື້ນີ້ບໍ່ເພິ່ນບໍ່ໄດ້ມາ? ສອງມື້ ສອງມື້ແລ້ວບໍ່ ບໍ່ໄດ້ມາ? ໂດຍ. ມາມື້ອື່ນ ມື້ອື່ນບໍ່ເພິ່ນຊິມາ? ບ່າວລີປະມານ ມື້ອື່ນ ວັນທີ 10 ຫຼືວັນທີ 11 ບ່າວລີບອກມື້ອື່ນສົ່ງບ່າຍໆ ບໍ່? ເພາະວ່າລາວຕິດວຽກຕິດຫຍັງຫັ້ນເດ້ ຢູ່ທາງບ້ານພຸ້ນ ແມ່ນໆ ພີ່ນ້ອງເນາະ ກໍເລີຍແບບບໍ່ໄດ້ມາຫາທາງນ້ອງເພິ່ນຫັ້ນນະເນາະ. ເຮົາກໍຄືກັນນັ້ນແຫຼະ ນີ້ຫາກະລົງມາແຕ່ຍົກບ້ານນ້ອງນ້ຳແລ້ວຮຽບຮ້ອຍ ກໍພາກັນເດີນທາງກັບພີ່ນ້ອງ ເພາະວ່າຢູ່ກັນຫຼາຍມື້ແລ້ວເນາະ. ແມ່ນ ຢູ່ກັນຫຼາຍມື້ແລ້ວ ກໍຄືແບບກະເປົາກໍເລີ່ມໄຟໄໝ້ແລ້ວພີ່ນ້ອງເນາະ. ເອົາ ເລີ່ມໄຟໄໝ້ ເລີ່ມແຫ້ງແລ້ວພີ່ນ້ອງເອີຍ. ເລີ່ມໄໝ້ຈົນກອບເລີຍເນາະ. ກໍເລີຍວ່າຫວນລົງມາກ່ອນເນາະ. ເພາະວ່າຢູ່ພຸ້ນນະເນາະ ຫານອນບໍ່ໄດ້ເຊົ່າບ້ານພັກຄືຢູ່ເນາະ. ແມ່ນ ແມ່ນ. ເຮົາຊື້ແຕ່ແນວຢູ່ແນວກິນຫັ້ນນະພີ່ນ້ອງເນາະ. ຄ່າຫ້ອງກໍຄືນລະ 150,000 ກີບພີ່ນ້ອງເນາະ. ເພິ່ນຂຶ້ນແລ້ວ ແຕ່ຕອນນັ້ນຍັງວ່າ 120,000 ເນາະ. 120,000 ຕຽງຄູ່ສອງຄົນກໍຫານກັນພີ່ນ້ອງເອີຍ. ອັນນີ້ຄືເພິ່ນວ່າມັນ ອາກາດມັນຮ້ອນເນາະ ອາກາດມັນຮ້ອນ ມັນຍັງແບບ ຢ້ານ ວ່າຄ່ານ້ຳຄ່າໄຟມັນຂຶ້ນບໍ່ ເພິ່ນຍັງຂຶ້ນຢູ່ນະເນາະ. ເຈົ້າບົ່ມໄວ້ໃສ່ກະສອບມ້ຽນເດີຫັ້ນ ນ້ອງບຸດ. ອັນນີ້ນະ ມັນຈະສຸກມ້ຽນ ສຸກໄວ ອັນໝາກກ້ວຍນີ້. ເຈົ້າກໍໄດ້ກິນບ່ອຍຢູ່ບໍ່ໝາກກ້ວຍ? ບໍ່ໄດ້ມັກບໍ່ ຫຼືວ່າຈັ່ງໃດ ມັກຢູ່ບໍ່? ບໍ່ມັກກິນ. ບໍ່ຄ່ອຍມັກກິນເນາະ. ບໍ່ມັກກິນຫວານບໍ່? ອ້າວ ບາດນີ້ ພວກນີ້ໄດ້ສາ ມາມ່າ ປາກະປ໋ອງນີ້ໄດ້ມັກກິນຢູ່ບໍ່? ມັກກິນແຕ່ໝີ່. ອໍ ມັກກິນແຕ່ໝີ່ເດ້ຊັ້ນເນາະ. ໂອ້ ເຈົ້າເດ້ບັກຫຼ້າ ຮະ ກິນເບິດບໍ່? ໂອ້ ໝໍນີ້ກຳຂະມົບຂະມິບເລີຍພີ່ນ້ອງນະ ກຳຂະມົບ. ໂອ້ຍ ຈະເປັນຫຍັງນີ້ ແຕ່ວ່າເຈີແມງແຄງມັນຍ່ຽວໃສ່ບໍ່ຈັກເນາະ. ບໍ່ປາກບໍ່ຕີງ. ເອົາພໍ່ຕູ້ມາແລ້ວບໍ່? ໄປຫາພໍ່ຕູ້ກ່ອນບາດນີ້. ມາ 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 ແຂງກໍເລີຍເວົ້າບໍ່ໄດ້ເນາະ. ເນາະ. ເອົາ ສະບາຍດີ ຢູ່ດີມີແຮງ. ເອົາ ສະບາຍດີ ສະບາຍດີພໍ່ຕູ້. ໂດຍ. ບໍ່ໄດ້ພໍ້ກັນຫຼາຍມື້ເນາະ. ຈັກໄດ້ຈັກມື້ແລ້ວເນາະ. ອາທິດໜຶ່ງ ອາທິດໜຶ່ງແລ້ວເຈົ້າບໍ່ໄດ້ພໍ້ກັບເຮົານະ. ຕັ້ງແຕ່ ເຮົາຈະມາຄູ່ມື້ ມື້ເຮົາມາເຈາະນ້ຳບາດານນະ ມາເຈີລາວຢູ່ໃນນີ້ພີ່ນ້ອງເອີຍເນາະ. ແລ້ວກໍ ມື້ຄືນນີ້ຢ້ານແຮງ ເອົາຫຼານ ຫົກຫຼານມານອນ. ອໍ ເປັນຫຍັງ? ຮູ້ແລ້ວ ຮູ້ແລ້ວ ຢ້ານຂ່າວເຂົາເຈົ້າ ອໍ ທີ່ວ່າລັກພາໂຕເດັກນ້ອຍເນາະພີ່ນ້ອງເອີຍ. ເພາະວ່າຊ່ວງນີ້ເຂົາເຈົ້າຊິໄປແຈກຂະໜົມ ແຈກຂະໜົມແລ້ວຄືແບບເຂົາເຈົ້າກໍຊິເອົາຈັບເດັກນ້ອຍໄປເລີຍເນາະ. ລະວັງເດີ ລະວັງເດີ ອັນສາຍຟ້າແລບ. ລະວັງ ຢູ່ກັນສອງຄົນ ເຈົ້າຢ່ານະເດີ ສອງຄົນເຈົ້າເດີ. ນີ້ເຂົາຈອດລົດນ້ອຍໆ ມາເອົາຂະໜົມ ປ່ອຍແກ້ວໄປພຸ້ນ ແມ່ນ ເອົາເລີຍ. ແມ່ນ ຢູ່ຕິດຫົນທາງຊ້ຳ. ແມ່ນ. ອັນຕະລາຍເດ້ ແມ່ນ ຄົນແປກໜ້າແບບເຮົາບໍ່ເຄີຍຮູ້ຈັກກັບເຂົາ ເຂົາເຫັນຈັກເທື່ອ. ສົມມຸດວ່າເຂົາວ່າ ຫາມາພີ້ ມາເອົາຂະໜົມນຳນ້າບ່າວພີ້ ມັນມີຫຼາຍຮູບແບບໃດເນາະ ພໍ່ຕູ້ເນາະ. ເຈົ້າກໍເອົາຫຼານເມືອນອນນຳກ່ອນ. ເອົາເມືອ ເອົາເມືອນອນນຳໂລດ. ມັນຄ່ຳຈັບໄປ ໄກ່ ໂອ້ ມັນມີຄອກມັນຢູ່ເນາະ ໄກ່ເນາະ. ແຕ່ລະປີມີຕະຫຼອດ ແຕ່ລະປີມີຄົນແບບ ມັນກໍມີຂ່າວມາເລື້ອຍໆແຫຼະພີ່ນ້ອງເນາະ. ແບບວ່າຂ່າວເພິ່ນຈັບເດັກນ້ອຍແບບນີ້ນະພີ່ນ້ອງ ແຕ່ວ່າມັນກໍເປັນຂ່າວຈິງເລີຍພີ່ນ້ອງເອີຍເນາະ ທີ່ເຮົາເຫັນ. ເຂົາວ່າລັກສະນະໜຶ່ງ ເຂົາເບິ່ງໃນໂທລະສັບນັ້ນ ມີຜູ້ເຖົ້າຢູ່ຊຸກລໍ້ຫຼານໄປເດ້. ໄປເຂົາເຫັນແລ້ວເຂົາມາຈອດລົດຈຶກ ໄຂປະຕູອອກມາ ຜູ້ຍິງອອກມາ ເຂົາມາຖາມວ່າ ພໍ່ເຖົ້າ ທາງໂຕນີ້ໄປທາງໃດ? ທາງເສັ້ນນີ້ໄປທາງໃດ? ແລ້ວເພິ່ນກໍຢືນເວົ້ານຳຊາວອັນນັ້ນແຫຼະ ຜູ້ຍິງກໍລົງມາຖາມ ໝໍໜຶ່ງກໍໄຂປະຕູລົດລອຍມາຈົມມາເດັກນ້ອຍ. ອໍ ແຖວ ເຂົານີ້ວ່າຫາຫຼານບໍ່ເຫັນ ເຫັນແຕ່ລໍ້ເປົ່າ. ແຖວເຂດປາກເຊພີ່ນ້ອງເນາະ ເຫັນຢູ່ ເຫັນ ຈັກມັນຢູ່ເຂດໃດ ຢູ່ພີ່ນ້ອງເນາະ. ເດັກນ້ອຍແບບຖືກເຂົາເຈົ້າອັນລັກພາໂຕ ແຕ່ວ່າຖືກບາດເຈັບເລີຍ ຄົນນ້ອຍມັນກໍໄດ້ພີ່ນ້ອງເນາະ. ແຕ່ຕອນນີ້ເຮົາກໍມີແຕ່ລະວັດລະວັງໄວ້ເນາະ ລະວັງໄວ້ດີທີ່ສຸດແລ້ວເນາະພີ່ນ້ອງເອີຍເນາະ. ຍາມກາງຄືນນີ້ແຮ່ງອັນຕະລາຍພີ່ນ້ອງເນາະ ເຂົາບໍ່ເຫັນຄົນນີ້ ເຂົາກໍມາ ສົມມຸດວ່າເຂົາເຫັນອັນເດັກນ້ອຍນີ້ ເຂົາວ່າ ບໍ່ມີພໍ່ມີແມ່ ເຂົາກໍຈອດລົດຈຶກ ແລ້ວກໍຫ້ວຍ ວ່າແລ້ວມາກັນຫຼາຍຄົນ ເດັກນ້ອຍກໍສູ້ບໍ່ໄຫວເດ້ເນາະ. ໂອ້ຍ ຈັບໄປ ໂອ້ຍ ເຂົາວ່າມີຢາສະຫຼົບ ເຂົາທາໃສ່ ແມ່ນ ມີ ເຂົາເອົາເດັກນ້ອຍຂຶ້ນລົດແລ້ວເຂົາຖິ້ມເງິນລົງ ອີນາຍນັ້ນລະເຫັນເງິນແລ້ວໄປເກັບ ເກັບແລ້ວກໍສະຫຼົບ ນັ່ງລົງກັບ ແມ່ນ ຈັບຂຶ້ນມາແລ້ວກໍລົມຕຶ້ງໄປເລີຍ ມາເບິ່ງແນວນີ້ນະ ເບິ່ງແລ້ວມັນກໍໄດ້ພາຍມັນເຂົ້າ. ແຕ່ວ່າເຂດຊຸມເຮົານີ້ຍັງບໍ່ໄດ້ມີເນາະພີ່ນ້ອງເນາະ ຍັງບໍ່ໄດ້ເຫັນເນາະ. ກໍມີແຕ່ລະວັງໄວ້ເດີຕູ້ເດີ. ລູກຫຼານເຈົ້າຫັ້ນແຫຼະ. ໂອ້ ອັນນີ້ຢ່າດື້ໄດ້ເດີ ຢ່າໄປທົ່ວທີບທົ່ວແດນເນາະ. ໄປຫາຫຼິ້ນຫາຫຍັງໄປເຈີ ລະວັງເດີ. ອັນນີ້ຂ່າວຈິງເດີບັກຫຼ້າເດີ. ຢູ່ແຕ່ເຮືອນແຕ່ຊານນີ້ແລ້ວ ດີທີ່ສຸດແລ້ວ ເຮືອນເນາະ. ຄືນໜຶ່ງຜູ້ເຖົ້າເອົາມານອນນັ້ນ. ໄກບໍ່ບ້ານ? ໂອ້ 4 ຫຼັກ. ໂອ້ ພຸ້ນແລ້ວແຫວ່ເຂົາພຸ້ນ. ໂດຍ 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 ເນາະ ລະວັງ ມີແຕ່ເກັບມ້ຽນດີໆແຫຼະເນາະ. ເຮົາກໍລັອກມ້ຽນແນວທີ່ມັນຈຳເປັນຫັ້ນແຫຼະຕູ້ເອີຍເນາະ. ເພາະວ່າຊ່ວງນີ້ກໍເອົາຫຼານເມືອນອນນຳກ່ອນເນາະ. ເອົາເມືອ ເພິ່ນຢູ່ກັນສອງຄົນ ໂອ້ ເປັນຕາຢ້ານໄດ໋ພີ່ນ້ອງເນາະ. ບາງເທື່ອເຂົາມາ ມີແຕ່ ແມ່ນໆ ສອງອ້າຍນ້ອງພີ່ນ້ອງເອີຍເນາະ. ຢູ່ກັນມາຍ່ອມມາຍ່ຽມສອງຄົນນີ້ເນາະ. ແມ່ນ ບໍ່ມີຜູ້ໃຫຍ່ຢູ່ນຳເນາະ ບໍ່ໄດ້ມີ ເຮືອນໃຜໄດ໋ນີ້ເນາະ. ໂອ້ ມັນ ແຄມທາງຊ້ຳ. ເຮືອນທາງນັ້ນກໍໄກ ທາງນີ້ກໍໄກເນາະ. ໄປຊະ ເຮົາກັບໄປເດີຕູ້ເດີ. ເຮົາລົງມາແຕ່ພຸ້ນ ເຮົາມາແຕ່ເຊໂປນພຸ້ນ. ແມ່ນ ເຮົາກໍເລີຍມາແວະອັນ ຫຼານເຈົ້າ ແລ້ວກໍເອົາໝາກກ້ວຍ ເອົາເມືອບົ່ມເດີ ຫຼານເຈົ້າ ຫຼານເຈົ້າບໍ່ມັກກິນວ່າຊັ້ນ. ຢ່າ ພໍ່ເຖົ້າເຈົ້າເມືອບົ່ມ. ເອົາເມືອບົ່ມໂລດເຈົ້ານັ້ນ ຫຼານເຈົ້າບໍ່ກິນວ່າຊັ້ນ. ນ້ອງບຸນທະວີວ່າບໍ່ມັກ ສາຍຟ້າແລບກໍບໍ່ມັກເນາະ. ບໍ່ມັກ ເອົ້າ ບໍ່ມັກກໍບໍ່ເປັນຫຍັງ ຕູ້ເອົາມາກິນເອງ. ໝາກກ້ວຍແຊບໄດ໋ຕູ້ ແຊບ. ໝາກກ້ວຍອັນນີ້ນະ ໝາກກ້ວຍຫອມ ໝາກກ້ວຍຫອມ. ໂອ້ຍ ກໍສຸດຍອດແລ້ວ ໝາກກ້ວຍຫອມ. ແມ່ນໆ ກິນຫອມຄັກປານຫຍັງເນາະ ພີ່ນ້ອງເນາະ. ບົ່ມບໍ່ດົນດອກ ໃສ່ອັນນັ້ນມ້ຽນ ໃສ່ກະສອບມ້ຽນ ໃຫ້ມັນແບບ ໃຫ້ມັນຮ້ອນເນາະ. ສາມຄືນກໍ ສາມຄືນມັນສຸກແລ້ວເນາະ. ຂອບອົກຂອບໃຈລູກຫຼານ. ໂດຍ ໂດຍ ຢູ່ດີມີແຮງເດີ. ມາແວ່ ມື້ໜ້າ ມາແວ່ໃໝ່ເດີຕູ້ເດີ. ມາແວ່ຫຼານພໍ່ຕູ້ກໍ ໂດຍ ລູກຫຼານຢູ່ດີມີແຮງ ໂດຍ ສຸຂະພາບເຂັ້ມແຂງ. ໂດຍ ໝັ້ນຍືນ ໝັ້ນຍືນ. ສາທຸ ເຈົ້າກໍໝັ້ນຍືນຄືກັນ. ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ນັ້ນແຫຼະ ເນາະ. ພີ່ນ້ອງເອີຍເນາະ ດີໃຈນຳເພິ່ນໄດ້ເຊົາເຮືອນແລ້ວ. ແມ່ນ ເຊົາເຮືອນປັບພີ່ນ້ອງເອີຍເນາະ. ໄດ້ມາເບິ່ງ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ໂດຍ ມາແຕ່ໃສ? ນ້ອງຊາຍ. ອໍ ນີ້ນ້ອງຊາຍບໍ່ນີ້? ພຸ້ນແຫຼະ ພຸ້ນແລ້ວ. ນ້ອງຊາຍແທ້ໆບໍ່? ບໍ່ ນ້ອງຊາຍລູກເອື້ອຍລູກນ້ອງ. ອໍ ລູກພີ່ລູກນ້ອງເນາະ ຕູ້ເນາະ. ເຊື້ອຊາຍລະລອງອັນດຽວ ເພິ່ນ ໂດຍ ໂດຍ ເພິ່ນເປັນ ໂດຍ ນ້ອງພໍ່ ເພິ່ນເປັນນ້ອງພໍ່ຂ້ອຍ. ອໍ ກໍມາແວ່ ໂດຍ ຄືກັນເດີ ຄືກັນເດີພໍ່ເດີ. ໂດຍ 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 ເມຍບໍ່ທາງຫຼັງນະ? ໂອເຄ ສະບາຍດີເດີ. ໂດຍເນາະ ເຮົາກະນີ້ແຫຼະ ຫາກະລົງມາຮອດ ມາແຕ່ເຊໂປນອອກປະມານບ່າຍ 3 ໂມງ ບ່າຍ 3 ໂມງປາຍເນາະ ອອກຈາກພຸ້ນພີ່ນ້ອງເອີຍເນາະ. ຕອນນີ້ກໍ 5-6 ໂມງແລ້ວເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໄປນະບ່າວ ກັບໄປເດີ ບັດນີ້ເດີ. ຂອບບຸນຂອບຄຸນຫຼາຍໆ ໃຫ້ລູກຫຼານ ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂດຍ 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 ມີສຸຂະພາບເຂັ້ມແຂງ. ໂດຍ ໂດຍ ລູກຫຼານ ເຮົາວ່າ ເພິ່ນມາເອົາຂ່າວເອົາເດັກນ້ອຍເລີຍ ອັນບໍ່ ອັນນັ້ນນະ ແບບ ອັນປະກາດນັ້ນແຫຼະ ແບບເດັກນ້ອຍບໍ່ໄດ້ຖອກເດີນທາງບໍ່? ເດັກນ້ອຍເດີນຖອກເດີນທາງແບບໃດພໍ່? ອັນ ຄືແບບ ສົມມຸດວ່າ ເອີຍ ຄືວ່າເດັກນ້ອຍເຂົາລັກເດັກນ້ອຍ ເຂົາລັກ ລັກເດັກນ້ອຍ ເດັກນ້ອຍເດັກຫຍັງນີ້ນະ ກຸ່ມລັກເດັກນ້ອຍບໍ? ໂດຍ ໂດຍ ເຂົາວ່າເຂົາເຫັນຫົນລົດ ເຫັນຫົນເບີລົດ ບໍ? ຢູ່ແຖວເຂດໃດ? ຈັກເລີຍ ແຖວຂົວດຳຄຳສັນນະເດ້ ເຂົາຈັບໄດ້ພຸ້ນ. ບ້ານຂົວດຳບໍ? ຂົວດຳຄຳສັນ. ໂອ້ ເມືອງໄຊພູທອງເນາະ ແຖວໃກ້ໆບ້ານຊຸມເຮົາເດ້ເນາະ. ໃກ້ບ້ານເຮົາເດ້. ຂົວດຳຄຳສັນ ເຂົາຈັບໄດ້ພຸ້ນເລີຍ. ບໍ? ທາງລົງຫຼັກ 35. ແມ່ນໆໆ ແມ່ນແຫຼະ ແມ່ນໆ ໃກ້ເຂົາວ່າ ໃກ້ໆກັນເດ້ນີ້ເນາະ. ອໍ ຕົກໄກ ລົດເຂົາແລ່ນໄປທາງໃດກໍໄດ້ເດ້ ເຂົາມີຕີນຍາວຊ້ຳ. ແມ່ນ ລະວັງເດີຊະເດີ ໄປໃສ່ຟ້າແລບ. ໂອ້ ເວົ້າຄວາມຈິງນະບ່າວ ເວົ້າຄວາມຈິງເດີ ບໍ່ແມ່ນວ່າຊິຕົວະເດີນີ້ເດີ. ບໍ່ ຜູ້ເຖົ້າເມືອນຳ. ເອີ ເມືອລົດຕູ້ ເມືອຄືນເນາະ ສອງມື້ແລ້ວ. ເລື່ອງ ຕອນເພິ່ນນອນນະ ເພິ່ນນອນສອງຄົນ ເພິ່ນນະຢູ່ດົນແລ້ວບໍ່? ເອີ ດົນເຕີບຫຼາຍເດືອນ. ໂອ້ ເອົາ ມັນມີຂ່າວນັ້ນເລີຍ ມີຂ່າວແບບນີ້ໃຜກໍຢ້ານເນາະ. ຕູ້ກໍ ຢ້ານ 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 ເປັນຫ່ວງຫຼານເລີຍ ເອົາເມືອນຳ. ເອົາເນາະ ຈັ່ງໃດກໍລະວັດລະວັງໄວ້ຫັ້ນແຫຼະເນາະ ໃຜມີລູກມີຫຼານເນາະ ພີ່ນ້ອງເນາະ. ເອົານະບ່າວກັບປະລີເດີ ບັດນີ້ເດີ. ເອົາ ສະບາຍດີນ້ອງຫຼ້າ. ເອີ ສະບາຍດີ. ໂດຍ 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 ໄປ ໄປໃສ່ ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ຂ້າພະເຈົ້າກໍຊິຂໍຈົບຄລິບໄວ້ສ່ຳນີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.